20,000 ກໍໂອເຄໄດ໋ ໄດ້ມື້ລະແສນສອງແສນນີ້ກໍ ໂອ້ ໂອເຄເດ້. ແມ່ນບໍ່? ໄດ້ໄດ໋ ຂ້ອຍເຫັນນະ ລົດ ຄົນຫຼາຍບໍ່? ຫຼາຍ ລົດມີຈອດຢູ່ ໄປຍາດກັບເຂົາເຈົ້າບໍ່? ໄອ້ຂ້ອຍຊວນກັບບ່າວຕູນຢູ່ ເຮັດບໍ່ບ່າວຕູນ ວ່າບໍ່ໄປຖ່າຍຄລິບກໍຢ່າ ເນາະ. ຄົນແບບວ່າຄັນມີເຄື່ອງກໍແບບລົດເຈົ້າຄືແກ່ກ້ວຍແກ່ຫຍັງນີ້ກໍເອົາໄປຂຶ້ນ ເອົາຂຶ້ນເຄື່ອງໃຫ້ເພິ່ນ ເຂົາເຈົ້າກໍຂີ່ບໍ່? ແກ່ເຄື່ອງໄປໃຫ້ເພິ່ນ ແກ່ເຄື່ອງຂ້າມໄປໃຫ້ເພິ່ນ ເພາະວ່າລົດໃຫຍ່ມັນຂ້າມບໍ່ໄດ້ເດ້. ໂດຍ. ມັນມີແຕ່ລົດຈັກ ຂ້າມຂົວນະ. ແມ່ນ ຂ້າມໃນຂົວແຫຼະ. ເຂົາເຈົ້າໄດ້ຍ່າງເອົາບໍ່? ເອົ້າ ຄັນວ່າອັນຄົນເພິ່ນຊິຂີ່ກໍໃຫ້ ໄມ້ມາຄົບເບິດແລ້ວເນາະ ບັດນີ້ເນາະ. ໂອ້ ພີ່ນ້ອງເອີຍ ເອົາເສົາຂຶ້ນໄປເຕັງ. ກໍໄມ້ຊຸດນີ້ງາມ ພີ່ນ້ອງເອີຍ ເຮືອນນ້ອງປັອບເພິ່ນນີ້ເນາະ. ມາຄົບເບິດແລ້ວບໍ່ບັດນີ້? ຄົບເບິດແລ້ວ. ຄົບເບິດແລ້ວເນາະ. ໂດຍ. ສະບາຍດີເດີ. ເດີ. ໂອ້ ມາ ມາ ນັ່ງລົມກັນກ່ອນຈັກໜ້ອຍໜຶ່ງ ຢູ່ໃນກອງໄມ້ນີ້ແຫຼະ ພີ່ນ້ອງເອີຍ. ມັນບໍ່ລົ້ມບໍ່? ມັນບໍ່ລົ້ມບໍ່? ບໍ່ ມັດໄວ້ແລ້ວເດ້. ມັດໄວ້ແລ້ວບໍ່? ໂດຍ. ເອົາດີໆເດີ. ຫົວຫຍັງ? ຮະ? ໂອ້ ອາລົມດີນະ. ອາລົມດີ. ແມ່ນ. ໂອ້ ໜຽວດີ ມາຂຶ້ນໃນໂນນຫັ້ນເກືອບປາກແຕກ. ລົດ ຊິງບໍ່? ລົດໄຫຼ. ຊິງບໍ່? ບໍ່ໄດ້ຊິງນະ ລົດມັນນັ້ນ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດຈຸຄູ່ສຸຄົນເນາະ. ເອົາ ເຂົ້າມາສະແດງຄວາມຍິນດີນຳທາງນ້ອງປັອບເພິ່ນກ່ອນເນາະ ພີ່ນ້ອງເອີຍ. ຝົນຕົກດິນ ພີ່ນ້ອງເອີຍ ເບິດມື້ເບິດເວັນເນາະ. ທາງໄປກໍ ໂອ້ ລຳບາກອີ່ຫຼີ. ບໍ່ໄດ້ໄປສວນບໍ່? ມື້ນີ້ວັນຫຍັງກ່ອນ? ໂອ້ ມື້ນີ້ວັນອາທິດເນາະ. ໂດຍ. ວັນອາທິດນີ້ຄືທາງນ້ອງເພິ່ນນີ້ ລວມ ຊິຢູ່ລວມ ຫຼືວ່າພັກເນາະ ບໍ່ໄດ້ເຮັດວຽກເຮັດງານ. ແມ່ນ. ແບບເຮັດກອກໆແກກໆ ໄອ້ແບບຕາມເຮືອນຕາມຫຍັງນີ້ກໍບໍ່ໄດ້ເລີຍບໍ່? ກໍໄດ້ຢູ່. ໄດ້ຢູ່ເນາະ ແຕ່ວ່າບໍ່ໃຫ້ເຮັດວຽກແບບວ່າ ອອກໄປສວນ ອອກໄປສວນໄປໄຮ່ ແບບເຮັດວຽກເຮັດງານແນວນັ້ນເຮັດບໍ່ໄດ້ເນາະ. ໂດຍ. ຄັນວ່າເຮັດໄອ້ໃນເຮືອນໃນຊານ ຫົດຜັກຫົດຫຍ້ານີ້ໄດ້ຢູ່ເນາະ. ໄດ້. ຫົດຜັກກໍຝົນຕົກ. ຫົດເຮັດຫຍັງ? ເວົ້າເຖິງຫັ້ນນະ ຄັນສົມມຸດວ່າອັນເຮົາ ມື້ເຮົາພັກຫັ້ນນະ. ໂດຍ. ແບບເຮັດ ປູກຜັກປູກຫຍັງກໍໄດ້ເນາະ ແຕ່ວ່າບໍ່ໃຫ້ເຮັດວຽກ ວຽກໜັກວ່າຊັ້ນຊະ. ໂດຍ. ເປັນມື້ພັກເນາະ. ໂດຍ. ໜີບໄມກັນ ຢ້ານບໍ່ໄດ້ຍິນສຽງລະຄ່ອຍຄັບ. ໂອ້ຍ ສ່ຳນີ້ກໍຍັງວ່າຄ່ອຍ ຄ່ອຍແຫຼະ. ໂດຍ. ລາວແຮງບໍ່ໄດ້ກິນເຂົ້າກິນນ້ຳຢູ່ຊ່ວງນີ້ ລາວເມື່ອຍໄຄແດ່ລະບໍ່? ກິນເບິດແລ້ວ. ກິນເບິດທຸກຢ່າງລະບໍ່ບັດນີ້? ແມ່ນ. ບໍ່ໄດ້ຄະລຳຫຍັງເດ້ເນາະ. ແມ່ນ. ເຊົາແລ້ວ. ເຊົາແລ້ວ. ເຊົາບໍ່ແມ່ນອົດບໍ່ໄດ້ບໍ່? ເວົ້າວ່າເຊົາອົດບໍ່ໄດ້ນະ. ເຊົາງ່າຍປານນັ້ນບໍ່? ກໍເຮົາຢາກກິນເນາະ. ເວົ້າແນວນັ້ນແມ່ ຍັງບໍ່ເຊົາແຕ່ຢາກວ່າຊີ້ ແຕ່ກໍດີຂຶ້ນແດ່ແລ້ວເນາະ. ໂດຍ. ໄຄຂຶ້ນແລ້ວ. ໂດຍ. ເອົາ ກໍຂໍໃຫ້ເຊົາໄວໆເນາະ. ໂດຍ. ກິນຫຍັງມັນກໍຊິໄດ້ສະດວກສະບາຍ ພີ່ນ້ອງເອີຍ. ໂດຍ. ຈັ່ງບໍ່ເຈັບບໍ່ປວດ. ໂດຍ. ຢ້ານໄດ໋ນ້ອງເພິ່ນກໍ ພີ່ນ້ອງ ເຫັນໝູ່ເປັນແລ້ວ ໂຢ ຕໍ່ໃຫ້ເພິ່ນກິນແຕ່ກີ້ ບໍ່ໄດ້ຄິດຢ້ານຫຍັງແຕ່ກີ້ເນາະ. ແມ່ນ. ເຫັນເຂົາໄປ ເຫັນນ້ອງອີ່ສັງ ໄປຜ່າຕັດໂດດ. ຈັກລາວອາຍຸຈັກປີ ບ່າວໄລກໍບໍ່ໄດ້ເຂົ້າໄປ ໂດຍ. ຢ້ຽມເພິ່ນຈັກເທື່ອ ພີ່ນ້ອງ ເຫັນແຕ່ທາງ ໂດຍ ເບົາລີບໍ່? ໂດຍ. ເບົາລີ ເບົາຊຽງ ເບົາຈັນ. ໂດຍ. ເຂົ້າໄປ ພີ່ນ້ອງ ກໍບໍ່ມີ ກໍບໍ່ໄດ້ເຂົ້າຫາເພິ່ນຈັກເທື່ອ. ໂດຍ. ເພິ່ນເຊົາແລ້ວບໍ່ດຽວນີ້ ຫຼືຈັ່ງໃດພີ່ນ້ອງ? ກໍເຊົາຂຶ້ນແລ້ວ. ດີຂຶ້ນແລ້ວເນາະ. ໂດຍ ເພາະວ່າຂ້ອຍຖາມເພິ່ນເດ້ ກະຖືວ່າກິນຫຍັງກະແບບຢາກເຂົ້າແລ້ວນະ. ເພິ່ນຢາກ ແຕ່ກີ້ເພິ່ນບອກວ່າບໍ່ຢາກເລີຍ ແຕ່ວ່າດຽວນີ້ຫັ້ນກິນ ຢາກກິນເບິດ ເຮັດຫຍັງກໍຢາກກິນ. ໂດຍ ຄົນຮູ້ຈັກກັນບໍ່ ຫຼືເປັນຍາດພີ່ນ້ອງ? ຄົນຮູ້ຈັກກັນ ແຕ່ກີ້ເຮັດວຽກນຳກັນ. ໂອ້ ແຕ່ກີ້ລາວກໍເຮັດວຽກຢູ່ຫັ້ນບໍ່? ໂດຍ. ແລ້ວລາວອອກບັດນີ້ ຊຸມື້ນີ້ໃຜສະເຮັດວຽກຢູ່ຫັ້ນຄຸມື້ນີ້? ເຈົ້າ ບໍ່ ໄດ້ໄປ? ຕອນຫັ້ນຈຸຂ້ອຍຢູ່ເຮືອນຫວຽດ ຢູ່ຮ້ານໂທລະສັບ. ຮ້ານໂທລະສັບຢູ່ຝັ່ງນັ້ນຫັ້ນບໍ່? ແມ່ນ. ເບິ່ງກັນຄົນລະຮ້ານ. ຮ້ານເທິງໆນີ້ກໍເປັນຂອງລາວບໍ່? ແມ່ນ. ທັງເທິງທັງລຸ່ມມັນຂອງເພິ່ນເບິດເບື້ອງຫັ້ນນະ. ເກັ່ງໄງພີ່ນ້ອງເອີຍ ຄົນຫວຽດນີ້ເນາະ. ໂດຍ. ເປີດຮ້ານ ເຫັນໄດ້ຄືຈັ່ງວ່າ ເຫັນບ່າວຊຽງຍົກກ່ອງບັກໃຫຍ່ມາໃຫ້ບໍ່? ແມ່ນ. ເປີດອອກມາມີຫຍັງບັດນີ້? ມີເຈ້ຍ. ມີເຈ້ຍ ກັບບິກ. ມີເຈ້ຍກັບບິກ. ແລະລາວເອົາໃຫ້ເຮັດຫຍັງບັດນີ້? ເຈ້ຍກັບບິກນະ ທາງບ່າວລາຍເບິ່ງບໍ່ໄດ້ຈົບພີ່ນ້ອງ ເບິ່ງແຕ່ອັນເຈ້ຍກັບບິກ ແລ້ວກະອອກເລີຍ. ພໍດີວ່າທາງບ່າວບຸນກັບບ່າວຕູນເພິ່ນມາຮອດ ແລ້ວກໍເອົາລົດເອົາຫຍັງຂຶ້ນ. ແຕ່ວ່າອ່ານໄອ້ຢູ່ໃນຫົວຂໍ້ນະ ໂຊກໃຫຍ່ຫຼົ່ນທັບ ເພິ່ນວ່າເນາະ ພີ່ນ້ອງ. ແມ່ນ. ເຮົາອ່ານບໍ່ເປັນ. ແມ່ນບໍ່? ແມ່ນ. ບໍ່ເຊື່ອນະ ອ່ານບໍ່ເປັນ. ອີ່ຫຼີ. ເຮົາອ່ານບໍ່ເປັນ. ແລະທີນີ້ອ້າຍເພິ່ນກໍອ່ານໃຫ້ຟັງ. ເພິ່ນຂຽນໃສ່ໃນຫັ້ນບໍ່? ແມ່ນ. ເພິ່ນຂຽນວ່າແນວໃດ? ງົບເງິນນັ້ນປະມານ 2 ລ້ານ 21 ລ້ານ. ຂ້ອຍເບິ່ງຄືຈັ່ງວ່າ 21 ລ້ານ. ແມ່ນ. ກັບ 9 ແສນບໍ່? ບໍ່ 9 ແສນ ຫຼືອີ່ຫຍັງນີ້ແຫຼະ. 21 ລ້ານ. 21 ລ້ານເຕັມບໍ່? ໂດຍ. 21 ລ້ານເນາະ ປະມານນີ້ແຫຼະ. ແລ້ວເອົາກັບງົບເກົ່ານຳເດ້ ພໍດີເປັນ ລວມກັນບໍ່? ບໍ່ ລວມກັນລະພໍດີເປັນ 24 ລ້ານ. 24 ລ້ານ. ໂດຍ. ໂອ້ ສະແດງວ່າຄ່າສ້າງນີ້ເກືອບພໍແລ້ວເດ້ນີ້ເນາະ. ໂດຍ. ຄ່າສ້າງນີ້ເກືອບພໍແລ້ວພີ່ນ້ອງເອີຍ. ໂດຍ. ເຮືອນນ້ອງປັອບເພິ່ນພີ່ນ້ອງເອີຍ. ບ່າວໄລ່ຖາມແດ່ ສັງກະສີນີ້ເຂົາເອີ້ນວ່າແນວໃດ? ກະສັງກະສີ ແຜ່ນອະນຸສິງ. ຄັນແບບຄືເຮືອນນ້ອງເຈດີອີ່ຫຍັງນະ ແຜ່ນອາລູຊິງເພິ່ນເອີ້ນ. ອັນຄືນີ້ນະ ສັງກະສີ ສັງກະສີອັນນີ້ ມັນຊິບາງກວ່າ. ແບບນີ້ເດ້ ແບບຄືກະເບື້ອງຫັ້ນເດ້. ອັນນີ້ກໍເປັນກະເບື້ອງ ຫຼືວ່າ ບໍ່ແມ່ນກະເບື້ອງ. ຮະ? ບໍ່ແມ່ນກະເບື້ອງ. ບໍ່ແມ່ນກະເບື້ອງ. ແຕ່ມັນເປັນສະໄຕຄ້າຍໆກະເບື້ອງ. ມັນເປັນອີ່ຫຍັງວະ ອີ່ຫຍັງເດ ອັນມັນເປັນແຜ່ນນ້ອຍໆ ຫັ້ນແຫຼະວະ. ແມ່ນ. ເພິ່ນເອີ້ນຫຍັງເນາະ ບ່າວລາຍຈຳບໍ່ໄດ້ແຫຼະ. ອີ່ຫຍັງວະ ມັນມີຫຼາຍແບບ ແຜ່ນອີ່ຫຍັງນີ້ແຫຼະ ຈຳບໍ່ໄດ້ລະ. ຈຳໄດ້ຊິມາບອກເດີ. ກະງາມຄືກັນເນາະ. ງາມ ແຕ່ວ່າ ແພງບໍ່? ມັນກະ ຖາມວ່າແພງບໍ່ ມັນກະບໍ່ແພງ. ໂດຍ. ຖ້າມາຄິດໄລ່ໆກັນນະ ມັນກະຊິອັນພໍໆກັນນັ້ນແຫຼະ ແຕ່ວ່າມັນເປືອງໄມ້. ເປືອງໄມ້. ແມ່ນ ມັນເປືອງໄມ້ ເພາະວ່າເຮົາຕ້ອງຕັດ ເຮົາຕ້ອງເຮັດຖີ່ເດ້ ເຮັດຖີ່ມຸງຕົວນີ້ນະ. ອໍ ມັນນ້ອຍເດ້. ໂດຍ. ເຮົາຕ້ອງຕັດຖີ່ ເຮັດຖີ່ໆເອົາ. ແລ້ວໄມ້ມັນກໍຕ້ອງໄດ້ຕັດເປັນຊິ້ນກະດິກກິກກອກຫັ້ນນະ. ໂດຍ. ໄມ້ຊ່ຳນີ້ບໍ່ພໍດອກ ໄມ້ຊ່ຳນີ້ນະ. ອໍ ໂດຍ. ຄັນເຮົາເຮັດເຮືອນຊົງນີ້ແຫຼະ ໄອ້ໃຊ້ແຜ່ນອີ່ຫຍັງນີ້ແຫຼະ. ເຮົາໃຊ້ແຕ່ແຜ່ນຊື່ໆ ແລ້ວບໍ່ເຮັດຊົງນີ້ນະ ກະເປືອງຄືກັນ. ມັນກໍຊິບໍ່ງາມແຫຼະ ຄັນໃຊ້ນັ້ນ ເປືອງຄືເກົ່າ. ເປືອງຄືເກົ່າ. ຫຼືວ່າເຈົ້າຢາກໃຊ້ເປັນກະເບື້ອງບໍ່? ເປັນກະເບື້ອງມັນບໍ່ງາມ ເປັນກະເບື້ອງແຕກໄວອີກ. ແມ່ນ. ເຮືອນຂ້ອຍນະ ແຕກເປັນເທົ່າໃດແຜ່ນແລ້ວດຽວນີ້. ອໍ ໃສ່ກະເບື້ອງ ໃສ່ແຜ່ນອາລູຊິງນະດີທີ່ສຸດ. ແມ່ນບໍ່? ແມ່ນ ທົນ. ອີ່ຫຍັງ ຝົນບໍ່? ຕົ້ນໄມ້ນີ້ເດ້. ຫື? ໂອ້ ຈະ ຊິຫຼົ່ນ. ໃບມັນບໍ່ຫຼົ່ນແລ້ວບໍ່ດຽວນີ້? ມັນຊິກັດສັງກະສີ. ໃບໄມ້ຊິກັດສັງກະສີ. ໄອ້ ເຫັນບໍ່ເຮືອນນ້າບ່າວຂ້ອຍ? ຮະ? ໂຢ ມັນຫຼາຍປີມັນກໍກັດໄດ້ ແຕ່ເຮືອນເຈົ້າບໍ່ມີອັນໃບໄມ້ອີຫຍັງຫັ້ນນະ ເຮືອນລາວ ບໍ່ກັດ. ກັດເບິດແລ້ວ ອີຫຍັງກະ ມັນແບບມັນເບິດ ມັນເສື່ອມສະພາບແລ້ວ ມັນກໍຕ້ອງ ຄືເຮືອນຂ້ອຍກໍຕາຍສີເບິດແຫຼະ ຫຼັງຄາຕາຍສີເບິດແລ້ວເດ້ ເປັນສີຂາວສີຫຍັງ. ຝົນຕົກລົງມາລິນໆ. ຕົກຜະລຶກດີເນາະ. ກໍມັນຕົກມາຫຼິ້ນ. ຈັກມື້ຕົກຢູ່ພີ້? ສີ່ມື້ນີ້ແລ້ວ. ສີ່ມື້ນີ້ແຫຼະ. ໂດຍ ຕົກບໍ່ຢຸດບໍ່ຢ່ອນນະພີ່ນ້ອງ. ແມ່ນ ເຫັນ ການເດີນທາງ ຂົວຈົນແຕກ. ແມ່ນ ຂົວຈົນຫັກ ດຽວນີ້ລົດຕິດກັນສະໜັ່ນຢູ່ ໂດຍ ພີ່ນ້ອງເອີຍ. ເອົາ ພີ່ນ້ອງ FC ທ່ານໃດເນາະ ທີ່ຊິເດີນທາງຂົນສົ່ງຂຶ້ນມາເສັ້ນທາງເລກ 9 ເນາະ ກະຢຸດຕິກ່ອນເດີພີ່ນ້ອງເດີ ແມ່ນ ຊ່ວງນີ້ເດີ ເພິ່ນກຳລັງສ້ອມແຊມເນາະ. ແມ່ນ ບໍ່ຮູ້ວ່າອີກຈັກມື້ ຈຶ່ງຊິແລ້ວ. ທາງບ່າວໄລຢຸດເບິ່ງກັບບ່າວຕູນກີ້ນີ້ກະ ເພິ່ນຫາຊິລົງທໍ່ພີ່ນ້ອງ ຫາຊິລົງທໍ່ໄດ້ຢູ່ ໂດຍ ສາມແຖວເນາະ. ໂດຍ ກະເທປູນເທຫຍັງຢູ່ ເພິ່ນກະເລັ່ງມືຢູ່ພີ່ນ້ອງເອີຍ. ໂດຍ ແຕ່ກະມັນເຮັດແຂ່ງກັບຝົນນະ ມັນກະເຮັດງານລຳບາກແດ່ພີ່ນ້ອງເອີຍ. ແມ່ນ ເທປູນລົງ ນ້ຳກະໄຫຼໄປ ເທປູນລົງ ນ້ຳກະໄຫຼໄປພີ່ນ້ອງເອີຍ. ເທເທົ່າໃດກໍບໍ່ ແມ່ນ ມັນໂດດເຮັດງານກໍລຳບາກພີ່ນ້ອງ ນ້ຳມັນບໍ່ຢຸດເນາະ. ໂດຍ ໄປໄດ້ແຕ່ລົດຈັກພີ່ນ້ອງເອີຍ. ໂດຍ ລົດຈັກກໍເບັ້ນຊ້າຍເບັ້ນຂວາເອົາແຖວນັ້ນແຫຼະພີ່ນ້ອງເອີຍ. ໂດຍ ກະມີຄັນລົດຜູ້ໂດຍສານເພິ່ນຊິເດີນທາງທາງໄກ ກໍມີແຕ່ລົດທົວເນາະ ຫຼືວ່າລົດເມ ໄປຮອດແຕ່ຂົວໝ່ອງມັນຫັກຫັ້ນ ແລ້ວກະຊິມີຄົນໃນບ້ານນີ້ເພິ່ນໄປຂັບລົດຈັກຮັບສົ່ງຂ້າມໄປອີກ. ເຈົ້າຄືບໍ່ໄປຂັບ? ແມ່ນບໍ່? ແມ່ນ. ຂ້ອຍບໍ່ມີລົດ ຢືມລົດແດ່. ຢືມລົດ ຂ້ອຍຊິເອົາລົດໃສຈິຂີ່ຖ່າຍງານ. ແມ່ນ. ໃຫ້ລະວ່າເຈົ້າເດ້ໄປເຮັດ ລະວ່າຈະໄປບໍ່? ໄປມື້ວານ ມື້ນີ້ເລີຍບໍ່ໄດ້ໄປ ວັນທິດເດ້. ໂອ້ ວັນທິດບໍ່ໄດ້ໄປ. ເຮົາຖ້າຢູ່ຫັ້ນບໍ່? ແມ່ນ ເຂົາຖ້າຢູ່ຫັ້ນແຫຼະ ລົງແລ້ວກະມັນຊິມີຜູ້ໂດຍສານຂຶ້ນລົດໄປສົ່ງຢູ່ໝ່ອງດ່ານເດ້. ໝ່ອງໃດ? ອັນໝ່ອງດ່ານຕຳຫຼວດເດ້. ອໍ ແລ້ວກະມີລົດເມຈອດຖ້າເອົາຢູ່ຫັ້ນ. ເອົາ ກໍໄດ້ເງິນແລ້ວເນາະ. ກໍໄດ້ເງິນແລ້ວ. ບໍ່ແມ່ນຖ້ຽວລະ 20-30 ພັນພຸ້ນບໍ່? ບໍ່ ແມ່ນ. ມັນບໍ່ແພງ ນ້ຳມັນເຮົາກໍ 20 ພັນແລ້ວ. ເອົ້າ ມັນໃກ້ໆໜຶ່ງເດ້ ບັດນີ້ເຮົາ ບັດນີ້ 50 ເອົາ 50 ພຸ້ນ ໃກ້ໆໜຶ່ງ. ໃກ້ໆກໍ 50. ເອົາ 20 ພັນຊະມື້ 20 ພັນໃສ່ນ້ຳມັນນັ້ນ. ເອົ້າ ມັນໃກ້ໆໜຶ່ງເດ້ ບັດນີ້ເຈົ້າໄລ່ຈັກຖ້ຽວບັດນີ້ ມື້ໜຶ່ງບໍ່ແມ່ນນ້ອຍໆ ບັດເຮົາກໍຄິດຄ່າເຄື່ອງຄ່າຂອງ ຄັນຜູ້ໃດມີເຄື່ອງມີຂອງ ເຮົາກໍເພີ່ມຂຶ້ນນຳຫັ້ນນະ. ອັນນີ້ມີແຕ່ຄົນນັ່ງຜູ້ດຽວ ໄປປານນີ້ຂ້າມຂົວໄປໜ້ອຍດຽວໜຶ່ງກໍຮອດ ກະ 10-20 ພັນກໍໂອເຄໄດ໋ ໄດ້ມື້ລະແສນສອງແສນນີ້ກໍ ໂອ້ ໂອເຄເດ້. ແມ່ນບໍ່? ໄດ້ໄດ໋ ຂ້ອຍເຫັນນະ ລົດ ຄົນຫຼາຍບໍ່? ຫຼາຍ ລົດເມຈອດຢູ່ ໄປຍາດກັບເຂົາເຈົ້າບໍ່? ໄອ້ຂ້ອຍຊວນກັບບ່າວຕູນຢູ່ ເຮັດບໍ່ບ່າວຕູນ ວ່າບໍ່ໄປຖ່າຍຄລິບກໍຢ່າ ເນາະ. ຄົນແບບວ່າຄັນມີເຄື່ອງກໍແບບລົດເຈົ້າຄືແກ່ກ້ວຍແກ່ຫຍັງນີ້ກໍເອົາໄປຂຶ້ນ ເອົາຂຶ້ນເຄື່ອງໃຫ້ເພິ່ນ ເຈົ້າກໍຂີ່ບໍ່? ແກ່ເຄື່ອງໄປໃຫ້ເພິ່ນ ແກ່ເຄື່ອງຂ້າມໄປໃຫ້ເພິ່ນ ເພາະວ່າລົດໃຫຍ່ມັນຂ້າມບໍ່ໄດ້ເດ້. ໂດຍ ມັນມີແຕ່ລົດຈັກ ຂ້າມຂົວນະ. ແມ່ນ ຂ້າມໃນຂົວນະ. ເຂົາເຈົ້າໄດ້ຍ່າງເອົາບໍ່? ເອົ້າ ຄັນວ່າອັນຄົນເພິ່ນຊິຂີ່ກໍໃຫ້ເພິ່ນກໍຈ້າງຕ່າງຫາກ. ຈ້າງເອງ ແມ່ນ ຄ່າເຄື່ອງກໍແບບລົດແກ່ເຄື່ອງກໍຕ່າງຫາກນະ. ສົມມຸດເຈົ້າມີລົດແກ່ເຄື່ອງ ເຈົ້າກໍໄປຮັບແກ່ແຕ່ເຄື່ອງຫັ້ນ. ໂດຍ ເຈົ້າມີລົດຄືແບບຂອງຂ້ອຍ ຫຼືວ່າລົດແບບຂາວບ່າວເຈົ້ານີ້ກະ ເຈົ້າກະຮັບສົ່ງແຕ່ຄົນຫັ້ນ. ໂດຍ ເພາະວ່າມັນແກ່ເຄື່ອງບໍ່ໄດ້ເດ້. ຄັນເຮົາເອົາອີ່ຫຍັງກໍໂຕໃສ່ກ້ວຍຫັ້ນແບກທາງຫຼັງກໍໄດ້ບໍ່? ເອົາ ກໍໄດ້ແຫຼະ ຊິເປັນຫຍັງ ກໍໄດ້ເນາະ. ໂດຍ ເຮົາກໍແກ່ເອີຍ ເຮົາບໍ່ມີລົດເລີຍເນາະ. ຄັນເຮົາມີຊິໄປຍາດນຳເຂົາປະ. ເຈົ້າຍາດບໍ່ທັນເຂົາດອກ ແຕ່ຂ້ອຍເບິ່ງກໍຍັງຕໍ່ຄິວກັນ ຊິບໍ່ທັນເນາະ ກະເຂົາເຈົ້າໄປເບິດ ເຮົາກະຖ້າ. ຕ້ອງເຮັດແບບ ຕ້ອງເຮັດເປັນຄິວນີ້ນະ ມັນຈັ່ງຊິບໍ່ຜິດກັນ. ຄັນເຮັດແນວນັ້ນ ໂອ້ ຍາດກັນແນ່ນະ ຢ້ານໄດ້ຕີກັນຢູ່ພີ່ນ້ອງ. ກໍບໍ່ເປັນຫຍັງ ເພິ່ນໄປສົ່ງເຄື່ອງ ເຮົາກະຖ້າຈັກໜ້ອຍ ເພິ່ນກະຖ້າຕາມຫຼັງ. ບາງເທື່ອມັນໃກ້ໆເອງເດ້ ເພິ່ນໄປປືດມາ ເຈົ້າບໍ່ທັນໄດ້ເອົາຜູ້ໂດຍສານຊ້ຳ ເພິ່ນແຊງເຈົ້າເຂົ້າໄປເດ້ຊະ ເຈົ້າຊິບໍ່ຢາກຮ້າຍບໍ່ຊະ? ໃຫ້ບ່ອນຫັ້ນເລີຍ. ຫັ້ນ ມັນຕ້ອງຕໍ່ຄິວກັນໄດ໋ພີ່ນ້ອງ ແຕ່ຕາມທີ່ວ່າໄລ່ເບິ່ງມານະ ບໍ່ຕໍ່ຄິວເລີຍ ບໍ່ຕໍ່ແລ້ວ ຍາດກັນເຂົ້າ ຜູ້ໃດເອົາໄດ້ເອົາ. ເຮົາກະແຮງເວົ້າເປັນຄືກັນ ເຮົາກະຮ້ອງມາລົດເຮົາເດີ ສະບາຍ. ຈັ່ງວ່ານີ້ແຫຼະ ແລ້ວແຕ່ຄວາມສາມາດ. ໂດຍ. ຂຶ້ນຢູ່ກັບຄວາມສາມາດຫັ້ນແຫຼະ. ເຮົາກະຮ້ອງແມ່ນບໍ່ ໃຫ້ຂຶ້ນລົດເຮົາເດີ ຂຶ້ນລົດເຮົາເດີ ລົດເຮົານີ້ຄຸນນະພາບດີ ຮັບປະກັນ. ຄຸນນະພາບດີ ລາຄາກະຖືກບໍ່? ແມ່ນ. ເຊິ່ງຄຸນນະພາບດີ ລາຄາແພງນີ້ກະໂຢ ເພິ່ນກະໄປໂຕມັນຖືກພຸ້ນໃດ໋. ເຮົາກະເອົາລົງ. ສົມມຸດໝູ່ໄປ 10,000 ເຈົ້າໄປບັດ 30 ຫຼື 20 ໂຢ ເຂົາກະໄປເລືອກໄປ 10 ພຸ້ນແຫຼະ. ໂດຍ ບາງຄົນມັນກະມາເບື້ອງນີ້ນຳແມ່ນບໍ່? ໂດຍ. ເຂົາກະມາເບື້ອງນີ້ນຳ. ແມ່ນ ເບື້ອງນັ້ນກະມາພີ້. ສົມມຸດເຈົ້າໄປພຸ້ນກະມີໂດຍສານມາພີ້ນຳ ຫັ້ນເດ້. ໄປກັບນີ້ມັນກະໄດ້ເດ້ ໄປກະມີ ມາກະມີ ຖ້ຽວລະ 10 20 ພັນນີ້ກະ ໂອ້ຍ ໄດ້ອັນ ມື້ລະ 10 ຖ້ຽວນີ້ກະພໍລະ. 10 ຖ້ຽວ ຖ້ຽວໜຶ່ງ 30 ເທົ່າໃດ? ເອົາ 20 ຊະ. 20 30 ແນ່. ເບິ່ງກັນ 20 ນີ້ ຈາກບ້ານຂ້ອຍນີ້ໄປບ້ານດົງ 20 ພັນ ໃສ່ນ້ຳມັນນະ ເມືອນະໝົດເລີຍ. ອ້າວ ເຈົ້າກະໄດ້ຫຼາຍຖ້ຽວເລີຍເດ້. ບໍ່ແມ່ນຕິຊິ ອັນ 20 ເຈົ້າເຕີມ 20 ພັນ ເຈົ້າກະ ເຮັດດີບໍ່ດີຈັກໜ້ອຍລະ ເຂົາເຈົ້າມາສົ່ງເຂົາເຈົ້າຢູ່ນີ້ 20 ພັນ ເຂົາກະໃສ່ນ້ຳມັນຄືນ ຈັກໜ້ອຍກະໄປເອົາອີກກະ 20 ພັນ. ບໍ່ແລ້ວ ສົ່ງຢູ່ຫັ້ນໄດ໋ ສົ່ງໝ່ອງຄົວເດ້. ເອົ້າ ກະເຮົາ ປັບ ກະຄັນເຂົາເຈົ້າຢາກມາຢູ່ນີ້ນຳເດ້. ເອົ້າ ຄັນເຂົາເຈົ້າຢາກມາຢູ່ນີ້ ເຮົາກະຄິດເພີ່ມຕ່າງຫາກ. ເພາະວ່າມັນກາຍໄອ້ຈຸດທີ່ເຮົານັ້ນເດ້. ໄຄແນ່ແນວນີ້ ເຮົາບໍ່ລົບເຫັນ. ແມ່ນ ເຮົາກະເບິ່ງໄອ້ໄລຍະທາງຫັ້ນແຫຼະ. ໂດຍ. ຄັນໄລຍະທາງມັນໄກ ເຮົາກະເພີ່ມ. ໂດຍ. ສົມມຸດເພິ່ນຊິໄປຮອດຊາຍແດນພຸ້ນໂຢ 20 ພັນ ແສນສອງແສນພຸ້ນແລ້ວ. 150,000 ນະ. 150,000 ຫັ້ນກະເພີ່ມເອົາ. ແມ່ນ. ອັນທຶນໃສ່ອັນເຂົາຂ້າມມາຫັ້ນ ເຈົ້າເອົາ 50 ກະບໍ່ມີໃຜຂີ່ນຳເຈົ້າແລ້ວ. ກ່ອນເພິ່ນຊິຂຶ້ນ ເພິ່ນກະຕ້ອງຖາມລາຄາກ່ອນແຫຼະພີ່ນ້ອງເອີຍ. ບໍ່ວ່າແຕ່ໃຜ ບ່າວໄລຄືກັນ ບ່າວໄລໄປກຸງເທບນີ້ ຈາກນີ້ໄປນີ້ລາຄາເທົ່າໃດ? ເຮົາຕ້ອງຖາມລາຄາກ່ອນເດ້ ເຮົາຂຶ້ນລົດຂຶ້ນລາງ. ບາງເທື່ອຂຶ້ນໄປໃກ້ໆນີ້ 100,000 ແສນສອງແສນ ເງິນໃນກະເປົາເຈົ້າມີ 20 ພັນໄດ້ຊະບັດນີ້ ເຈົ້າຊິບໍ່ຂະມັງບໍ່ບັດນີ້? ກະຂໍນຳເພິ່ນ ຂ້ອຍຮັບ ຂໍກະບໍ່ໄດ້. ຂ້ອຍຮັບສົ່ງຄົນແທນເຈົ້າກ່ອນ ເຈົ້າຢູ່ນີ້ນະ. ບໍ່ແລ້ວ ສົມມຸດວ່າເຈົ້າໄປນະ ສົມມຸດວ່າເຈົ້າໄປ ຈະໄປນັ້ນໄປນີ້ ເຈົ້າຂຶ້ນລົດໂດຍສານໄປເນາະ ເຈົ້າ ໂດຍ. ເຈົ້າບໍ່ໄດ້ຖາມໃນລາຄາກ່ອນບໍ່? ຖາມເນາະ. ເຈົ້າຕ້ອງຖາມ. ໂດຍ. ບໍ່ແມ່ນເດ້ ລົດມາຈອດໆໆ ຂຶ້ນເລີຍ ບໍ່ໄດ້ເດ້ນັ້ນນະ. ຈັກໜ້ອຍເຂົາເອົາ 200,000. ໂອ້ ເຂົາເອົາແສນສອງແສນເທົ່າໃດເຂົາກະເວົ້າເດ້ ເຈົ້າບໍ່ໄດ້ຖາມລາຄາກ່ອນຂຶ້ນເດ້. ແມ່ນ. ຂ້ອຍຂຶ້ນຈາກນີ້ໄປໝ່ອງນັ້ນໝ່ອງນີ້ ຈາກໄອ້ບ້ານດົງໄປເຊໂປນເທົ່າໃດ ເຮົາກະຕ້ອງຖາມ. ດົງເຫັນຢູ່ໃສ? ດົງເຫັນຢູ່ບ້ານຂ້ອຍ. ແມ່ນບໍ່? ແມ່ນ. ຈາກໄອ້ບ້ານດົງໄປດົງເຫັນເທົ່າໃດ ເຮົາກະຕ້ອງຖາມນະ. 10 ພັນ. ໂອ້ ບໍ່ໄດ້ດອກ 10 ພັນນະ ຮັບ 2-3 ແສນພຸ້ນລະ. ໂອ້ ຄືແພງແທ້. ແພງແລ້ວ ມັນເກືອບ 200 ຫຼັກເລີຍ. ອໍ ໂດຍ. ມັນເກືອບ 200 ຫຼັກເລີຍເດ້. ຄັນແຕ່ຊາຍແດນລົງໄປນີ້ກະຢູ່ ມັນ 200 ປາຍ ຈາກໄອ້ ເຮົາເບິ່ງໂຕໃດ ເບິ່ງຫຼັກອັນ ໃນຫຼັກໄອ້ເປໆຫັ້ນເດ້ ມັນກະຂຽນບອກຢູ່ວ່າ ເຮົາອ່ານບໍ່ເປັນ. ສົມມຸດບ້ານດົງເນາະ ຍັງເທົ່ານັ້ນຫຼັກ ເທົ່ານີ້ຫຼັກ ຄືວ່າຈັກຊິບອກແນວໃດ ຄັນເບິ່ງບໍ່ເປັນນະ. ຈາກນີ້ໄປບ້ານດົງຈັກຫຼັກ? ຈາກນີ້ໄປບ້ານດົງກະຊິປະມານ 3 ຫຼື 4 ນີ້ແຫຼະ. ຈາກນີ້ໄປຊາຍແດນ? ໂອ້ ຈາກນີ້ໄປຊາຍແດນກະປະມານ 10 ປາຍ ຫຼື 20 ພຸ້ນຈັກ. ແມ່ນບໍ່? ແມ່ນ. ບໍ່ຮອດນະ. ອ້າວ 10 ນີ້ແຫຼະ. ປະມານ 10 ປາຍ ຫຼື 20 ນີ້ແຫຼະ. ຢູ່ໃນປະມານນີ້ແຫຼະ. ຂ້ອຍກໍບໍ່ໄດ້ເບິ່ງປ້າຍ. ໂດຍ. ແຕ່ເບິ່ງກໍຮູ້ຢູ່ ເບິ່ງຮູ້ຢູ່ ແຕ່ບໍ່ໄດ້ເບິ່ງ. ເອົ້າ ຫຼັກໂຕຫັ້ນເດ ເບິ່ງບໍ່ ຫຼັກລາຍໆຫັ້ນເດ. ບໍ່ແມ່ນ ບໍ່ແມ່ນຫຼັກລາຍໆນະ ອັນນັ້ນເຂົາເອີ້ນຫຼັກມາລາຍ ອັນນັ້ນ. ແມ່ນບໍ່? ຫຼັກໂຕເປໆຫັ້ນເດ້. ຂ້ອຍຄິດວ່າເບິ່ງຫຼັກບັກຫຼາຍໆ ໃຫ້ຂ້ອຍນັບ ໃຫ້ຊິນັບໄວ້. ມັນບໍ່ແມ່ນອັນນັ້ນນະ ຫຼັກມ້າລາຍນະ ຄືເພິ່ນເຮັດໃສ່ໝ່ອງໂຄ້ງຊື່ໆ ຄັນເປັນທາງມ້າລາຍ ເພິ່ນເຮັດໃຫ້ທາງໃຫ້ຄົນຂ້າມ. ໂດຍ. ຄັນທາງມ້າລາຍ ຄັນອັນຫຼັກມ້າລາຍນະ ເພິ່ນເຮັດໝ່ອງໂຄ້ງ ໝ່ອງອັນ ຫຼັກໂຕສູງໆຫັ້ນເດ້ ມີສີແດງກັບສີຂາວຫັ້ນເດ້. ອັນນັ້ນນະ ຫຼັກສະທ້ອນແສງ ອັນນັ້ນນະ. ອໍ ກາງຄືນເວລາເຮົາໄປຊິໄດ້ເຫັນ. ແມ່ນ ຫຼັກສະທ້ອນແສງ. ເອົາ ບໍ່ປຽກໄມ້ບໍ່? ກໍປຽກຢູ່ຫັ້ນແຫຼະ. ບໍ່ເປັນຫຍັງບໍ່? ເປັນຫັ້ນແຫຼະບໍ່? ແຮງອັນນັ້ນຊັບນີ້ ໂອ້ຍ ໂອ້ ປຽກເດ້ນີ້ ເຊັດກ່ອນ. ໄປຊະ ມີແຕ່ກັບກ່ອນເດີຊະເດີ ດຽວຈັ່ງມາຄຸຍກັນໃໝ່ເລື່ອງຫຼັກເລື່ອງ. ຂອບໃຈເດີ. ໂດຍ ເອົາ ສະບາຍດີ ເດີ ນທາງປອດໄພເດີ. ໂດຍ ຂໍເຈົ້າອວຍພອນ ສະບາຍດີເດີ. ໂດຍ ສະບາຍດີເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງເອີຍ ພົບເຈີກັນຄລິບໜ້າເນາະ. ຝົນມາອີກແລ້ວພີ່ນ້ອງເອີຍ ໄປ ສະບາຍດີເດີ.